ຢາກກິນພັນປາແຕ່ບໍ່ມີນ້ຳແຈ່ວ ຕ້ອງໄດ້ມາຍາກເຮັດນ້ຳແຈ່ວເອງອີກ. ມາ ມາ ຂ້ອຍຊິພາມາເຮັດແຈ່ວພັນປາເອົາໄວ້ກິນ ສູດນີ້ແຊບໆ ພວກເຈົ້າ. ອັນນີ້ແມ່ນເຄື່ອງທີ່ຂ້ອຍຊິກຽມໄປເຮັດນ້ຳແຈ່ວເດີ. ມັນກະຊິມີໝາກເຜັດ, ຂີງ, ຂ່າ, ຫົວສີໄຄ, ຫົວຜັກບົ່ວແດງ, ກະທຽມ, ໝາກຖົ່ວດິນ. ດ້ານທີ່ຂາດບໍ່ໄດ້ກະແມ່ນປາແດກ ແລ້ວກະນ້ຳມະຂາມປຽກ. ແລ້ວຂ້ອຍກະຊິໃສ່ຄຽບໝູໄປນຳເດີ ມັນຄ່ອຍຊິເພີ່ມຄວາມມັນຄວາມນົວໃຫ້ກັບແຈ່ວເຮົາ. ແລ້ວຂ້ອຍກະຊິເອົາທຸກຢ່າງຫັ້ນນະມາບົດນຳກັນໃຫ້ມັນລະອຽດແບບນີ້ເລີຍ. ສຳລັບແມ່ນໃຜສະດວກຢາກຕຳເອົາເນາະ ກະຕຳໄດ້ເລີຍ, ແຕ່ວ່າສຳລັບຂ້ອຍ ຂ້ອຍມັກເອົາມາບົດ ມັນຄ່ອຍຈຶ່ງລະອຽດດີ. ຫຼັງຈາກທີ່ຂ້ອຍບົດລະອຽດແລ້ວເນາະ ຂ້ອຍກະຊິເອົາມາຂ້ຽວໃສ່ໄຟແບບນີ້. ແຈ່ວຂ້ອຍເລີ່ມຟົດແລ້ວ ຂ້ອຍກະຊິມາປຸງບາດນີ້ນະ. ຂ້ອຍຊິໃສ່ນ້ຳຕານ, ແປ້ງນົວ ແລ້ວກະກະປິໜ້ອຍໜຶ່ງ ແລ້ວກະປາແດກເນາະ. ນ້ຳຕານ ຂ້ອຍຊິໃສ່ນ້ຳຕານໝາກພ້າວ ແລ້ວກະນ້ຳຕານຊາຍສອງຢ່າງເລີຍເດີ. ເຮົາໃສ່ເຄື່ອງປຸງເບິດທຸກຢ່າງແລ້ວ ເຮົາກະຊີມເບິ່ງເນາະ ແລ້ວແຕ່ວ່າແຕ່ລະຄົນຫັ້ນມັກລົດຊາດແບບໃດ. ຂ້ຽວໄປຂ້ຽວມາ ໜ້າຕານ້ຳແຈ່ວຂ້ອຍກະອອກມາປະມານນີ້ເດີ. ນ້ຳແຈ່ວຂ້ອຍແລ້ວແລ້ວ ຂ້ອຍກະກຽມໄປພັນປາໄດ້ບາດນີ້ນະ. ເຄື່ອງຄຽງຜັກຂ້ອຍກະມີແຕ່ຊ່ຳນີ້ແຫຼະເດີ ເພາະວ່າໄປຕະຫຼາດຫັ້ນນະ ຜັກຊີ ຫອມລາບ ອີ່ຫຍັງກະບໍ່ມີ. ມາເດີພີ່ນ້ອງ ມາກິນພັນປານຳກັນ. ພັນປາຂ້ອຍມື້ນີ້ແຊບໆ. ຢາກໃຫ້ພວກເຈົ້າລອງເອົາສູດແຈ່ວນີ້ໄປເຮັດກິນເບິ່ງເດີ ແຊບອີ່ຫຼີ. ແລະສູດແຈ່ວໂຕນີ້ນະ ພວກເຈົ້າຢາກເອົາໝາກນັດໃສ່ນຳກະໄດ້ເດີ ມັນກະເປັນແຈ່ວໝາກນັດຄືກັນ. ເຮົາສາມາດກິນກັບພັນປາ ຫຼືວ່າຊີ້ນຈຸ່ມ ຊີ້ນດາດ ອີ່ຫຍັງກະແຊບຄືກັນ. ສຳລັບວິທີເຮັດແຈ່ວພັນປາ ຂ້ອຍກະມີແຕ່ຊ່ຳນີ້ແຫຼະເດີ. ຂໍໂຕໄປກ່ອນ ເຈີກັນວິດີໂອໃໝ່. ຂອບໃຈທຸກຄົນທີ່ຕິດຕາມເດີ. ຢ່າລືມກົດໄລກົດແຊໃຫ້ແດ່ເດີ. ບາຍບາຍ.